ກອງພັນໃຫຍ່ 302 ກອງພົນທີ 3 ໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມເອກະສານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ສະບັບປັບປຸງໃໝ່ຂອງສູນກາງພັກ ຂຶ້ນຢູ່ທີ່ສະໂມສອນກອງພັນໃຫຍ່ 302 ໃນວັນທີ 15 ເດືອນຕຸລານີ້ ໂດຍການເປັນປະທານຂອງສະຫາຍພັນໂທ ບຸນ ວິໄລແກ້ວ ຄະນະປະຈຳພັກກອງພັນໃຫຍ່, ປະທານກວດກາພັກ, ຫົວໜ້າພະແນກການເມືອງກອງພັນໃຫຍ່ 302, ມີບັນດາສະຫາຍເລຂາ, ຮອງເລຂາ, ຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກທົ່ວກອງພັນໃຫຍ່ 302 ເຂົ້າຮ່ວມ. ສະຫາຍພັນໂທ ສົມຈິດ ຄູນສະໄໝ ຫົວໜ້າຂະແໜງຈັດຕັ້ງພັກກອງພັນໃຫຍ່ 302 ແລະ ສະຫາຍພັນຕີ ສົມພິດ ແກ້ວພາທອງ ຊ່ວຍວຽກຂະແໜງຈັດຕັ້ງພັກກອງພັນໃຫຍ່ 302 ກໍໄດ້ຜັດປ່ຽນກັນຂຶ້ນເຜີຍແຜ່ເອກະສານ. ສຳລັບເອກະສານທີ່ນຳມາເຜີຍແຜ່ເຊື່ອມຊຶມຄັ້ງນີ້ ມີບົດແນະນຳຂອງກົມໃຫຍ່ການເມືອງກອງທັບ ສະບັບເລກທີ 2976 ລົງວັນທີ 28 ເດືອນພຶດສະພາ ປີ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນທົ່ວກອງທັບ ແລະ ບົດແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 28 ລົງວັນທີ 14 ເດືອນກຸມພາ ປີ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ທັງນີ້ກໍເພື່ອເຮັດໃຫ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ດຳເນີນໄປຢ່າງຖືກຕ້ອງ, ເປັນເອກະພາບໃນທົ່ວພັກ, ຮັບປະກັນໃຫ້ມີການນຳພາຊີ້ນຳຢ່າງໃກ້ຊິດຈາກຄະນະພັກແຕ່ລະຂັ້ນ, ມີຄະນະຮັບຜິດຊອບ, ມີກົນໄກປະສານງານລະອຽດລະຫວ່າງຄະນະພັກຂັ້ນເທິງ, ຄະນະຮັບຜິດຊອບ ແລະ ບັນດາການຈັດຕັ້ງຮາກຖານພັກ ເພື່ອສືບຕໍ່ຍຶດໝັ້ນແນວທາງການກໍ່ສ້າງພັກ, ເຊີດຊູບົດບາດການນຳພາຂອງໜ່ວຍພັກ, ຮັກສາ ແລະ ເສີມຂະຫຍາຍມູນເຊື້ອຜົນງານການກໍ່ສ້າງຮາກຖານເຂັ້ມແຂງໜ່ວຍພັກຮູ້ນຳພາຮອບດ້ານໃນຊຸມປີທີ່ຜ່ານມາ ແລະ ສືບຕໍ່ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຕໍ່ໜ້າຢ່າງຕໍ່ເນື່ອງ, ທັງເປັນການຈັດຕັ້ງປະຕິບັດເນື້ອໃນຄຳສັ່ງຂອງກົມການເມືອງສູນກາງພັກ, ຄຳສັ່ງແນະນຳຂອງຄະນະຈັດຕັ້ງສູນກາງພັກ ແລະ ບົດແນະນຳຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການເພີ່ມທະວີການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ຖືກຕ້ອງ ແລະ ເປັນເອກະພາບໃນທົ່ວກອງທັບ.